ສະບາຍດີ ມື້ນີ້ກໍມາພົບກັບອັນນັ້ນ ບ້ານສວນກະເສດອັດຕາແດນເດີພີ່ນ້ອງເດີ. ມື້ນີ້ຊິໄດ້ມາຣີວິວລູກກົບ ລາຄາຂອງລູກກົບພີ່ນ້ອງເອີຍ. ເພາະວ່າມີ FC ມີລູກຄ້າຫຼາຍຄົນທີ່ຖາມວ່າ ເປັນຫຍັງມັນມີໂຕລະ 1000 ກີບກັບໂຕ 1500 ເນາະ ວ່າ ມື້ນີ້ຊິມາບອກຄວາມຈິງເດີພີ່ນ້ອງ. ຊິປຽບທຽບລະຫວ່າງລາຄາໂຕ 1000 ກີບກັບໂຕນັ້ນ 1500 ກີບເດີພີ່ນ້ອງເອີຍ. ໂຕ 1500 ນີ້ເນື່ອງຈາກວ່າຂະໜາດຂອງກົບມັນຈະໃຫຍ່ກວ່າ ແລ້ວກະເວລາການລ້ຽງມັນຈະຫຼາຍມື້ກວ່າພີ່ນ້ອງເອີຍ. ເຮົາຈຶ່ງອັບລາຄາຂຶ້ນໄປໜ້ອຍໜຶ່ງ. ອັນນີ້ມາປຽບທຽບຕົວຈິງພີ່ນ້ອງເອີຍ. ອັນນີ້ນີ້ ໂອ້ ໃຫຍ່ແລ້ວພີ່ນ້ອງ ເກືອບສ່ຳໂປຣຕີນແລ້ວນີ້ ເກືອບສ່ຳໂປຣຕີນແລ້ວພີ່ນ້ອງ. ຄືໂຕນີ້ນີ້ຈະເປັນໂຕ 1500 ພີ່ນ້ອງ. ກະອາຍຸປະມານ 49 ວັນ 50 ວັນແລ້ວນີ້ ໃຫຍ່ ຂະໜາດຈະໃຫຍ່ກວ່າ. ອັນນີ້ກໍໂຕລະ 1000 ພີ່ນ້ອງ ໂຕລະ 1000 ກໍ ນີ້ກໍໂຕລະ 1000 ພີ່ນ້ອງ ໂຕລະ 1000. ແຕ່ບາງເຂດນີ້ ອັນນີ້ກໍໂຕ 1200 ກໍມີແຫຼະ ແຕ່ວ່າເຮົາຍັງຂາຍໂຕລະ 1000 ຢູ່ພີ່ນ້ອງ. ຄືອັນນີ້ກໍບໍ່ທັນໄດ້ຂາຍ ແຕ່ບາງເຂດເຂົາກໍຂາຍສ່ຳນີ້ໂຕ 700-800 ແລ້ວ ແຕ່ວ່າເຮົານີ້ບໍ່ທັນໄດ້ຂາຍອັນນີ້ ຕອນນີ້ສ່ຳນີ້ກໍຟາມເຮົາບໍ່ທັນໄດ້ຂາຍພີ່ນ້ອງ. ສ່ຳນີ້ນີ້ເຮົາຍັງເບິ່ງເກນບໍ່ທັນໄດ້ແຂງແຮງ ແຕ່ວ່າບາງເຂດນີ້ສ່ຳນີ້ເຂົາຂາຍແລ້ວພີ່ນ້ອງ. ຄືໂຕລະ 1000 ນີ້ ມັນຍັງເປັນເກນທຳມະດາ ອາຍຸ 35 ວັນ 35 ວັນຫາ 40 ວັນ 41 ວັນພີ່ນ້ອງ. ຍັງຢູ່ໃນເກນທຳມະດາ ແຕ່ວ່າຄວາມແຂງແຮງກະໄດ້ຄືກັນ ໄດ້ຫຼາຍຢູ່. ແຕ່ວ່າໂຕ 1500 ນີ້ ໂຕ 1500 ນີ້ ອັນນີ້ມັນເກນມາດຕະຖານ ເກນມາດຕະຖານ ຖືວ່າແຂງແຮງດີແຫຼະພີ່ນ້ອງ. ແລ້ວກະໃຫຍ່ກວ່າ ຂະໜາດໃຫຍ່ກວ່າ ເວລາເຮົາລ້ຽງກະຫຼາຍມື້ກວ່າ ປະມານ 40 ປາຍວັນຂຶ້ນໄປ. ແຕ່ວ່າຍັງຊິໄດ້ອັບຂຶ້ນອີກເດ້ພີ່ນ້ອງ ຍັງຊິໄດ້ອັບຂຶ້ນອີກ ປະມານອີກ 10 ກວ່າວັນ 10 ປາຍວັນນີ້ຍັງຊິໄດ້ອັບຂຶ້ນອີກ ກໍຊິເປັນໂຕ 2000 ຕາມເວລາຂອງການລ້ຽງຂອງຂ້າພະເຈົ້າພີ່ນ້ອງ. ແຕ່ວ່າລູກຄ້າມັກລຸ້ນໃດກໍມີໝົດພີ່ນ້ອງ. ຢາກໄດ້ໂຕລະ 1000 ກໍໄດ້ ຢາກໄດ້ໂຕ 1500 ກໍໄດ້ພີ່ນ້ອງ. ແຕ່ວ່າໂຕ 2000 ນັ້ນ ຕອນນີ້ກໍຍັງບໍ່ທັນມີພີ່ນ້ອງ. ປະມານໝົດເດືອນ 6 ນີ້ ໝົດເດືອນມິຖຸນານີ້ກໍຊິເລີ່ມມີໂຕ 2000 ແລ້ວພີ່ນ້ອງ. ເພາະວ່າເວລາຂອງການລ້ຽງເຮົາກໍດົນແດ່ແຫຼະ ການໃຫ້ອາຫານເນາະ ການຮັກສາ. ວ່າລາຄາການລ້ຽງກົບນີ້ມັນມີການເຄື່ອນທີ່ເໜັງຕີງພີ່ນ້ອງ ເຄື່ອນທີ່ເໜັງຕີງຢູ່ທີ່ວ່າການລ້ຽງ ເວລາ ຂະໜາດ ມັນຂະໜາດກໍເຕີບໂຕຂຶ້ນເນາະ ມັນກໍລາຄາມັນຕ້ອງອັບຂຶ້ນ ແຕ່ວ່າມັນບໍ່ໄດ້ອັບທຸກມື້ດອກພີ່ນ້ອງ ບໍ່ໄດ້ອັບວ່າ ມື້ອື່ນມື້ຮື ມັນບໍ່ແມ່ນດອກ. ເຮົາເບິ່ງຄຸນລັກສະນະມັນປະມານຢູ່ 10 ວັນຫາ 15 ວັນແຫຼະ ມັນຂະໜາດມັນໃຫຍ່ສ່ຳໃດ ແລະ ມັນມີຄວາມເໝາະສົມຈັ່ງໃດ ແລະ ເຮົາເບິ່ງກຸ່ມໃຫຍ່ທີ່ເຂົາໂພສມາແຕ່ນະຄອນຫຼວງວຽງຈັນ ແຕ່ວ່າທາງນັ້ນເຂົາອັບຂຶ້ນຈັ່ງໃດ ເຮົາກໍໄປຕາມກຸ່ມໃຫຍ່ພີ່ນ້ອງເອີຍ. ເຮົາເຮັດທຸລະກິດກະເສດກໍຕ້ອງຕິດຕາມກຸ່ມໃຫຍ່ ຄືທາງນັ້ນນີ້ລາຄາດີເດ້ ກົບໂລນີ້ ທາງນັ້ນນີ້ ຊ່ວງນີ້ເຂົາຂາຍກໍໂລລະ 90000 ເລີຍພີ່ນ້ອງ. ລູກກົບນີ້ ສ່ຳໂຕ 1500 ທາງນີ້ເຮົາ ທາງນັ້ນເຂົາກໍຂາຍນີ້ 2000 ເລີຍພີ່ນ້ອງ. ສ່ຳໂຕລະ 1000 ທາງນີ້ ບາງທີທາງນັ້ນເຂົາຂາຍ 1200 1500 ເລີຍພີ່ນ້ອງ. ແຕ່ວ່າເຮົານີ້ຍັງບໍ່ໄດ້ເດີນຕາມກຸ່ມ ເຮົາເບິ່ງມຸມມອງເສດຖະກິດບ້ານເມືອງເຮົາເປັນຈັ່ງໃດ ແລ້ວກໍຄວາມມັກຄວາມຕ້ອງການຂອງລູກຄ້າເນາະ. ແຕ່ວ່າເຮົາຍັງເບິ່ງມຸມມອງ ເຮົາຍັງເບິ່ງຫຼາຍໆເງື່ອນໄຂຂອງບ້ານເຮົາ. ບາງທີບ້ານເຮົາເຂົາວ່າຍັງຫາຢູ່ຫາກິນໄດ້ ອາດເຂົາຈະບໍ່ໄດ້ລ້ຽງກົບລ້ຽງຂຽດລ້ຽງປາເນາະ. ເປັນຈັ່ງຊັ້ນນະພີ່ນ້ອງ. ເຮົາຄັນເອົາຕາມກົມນີ້ແມ່ນລາຄາຂຶ້ນ ລາຄາດີອີ່ຫຼີ ເພາະວ່າໄລຍະການລ້ຽງ ການຮັກສາຂອງເຈົ້າຂອງຟາມນີ້ ບໍ່ໄດ້ງ່າຍເລີຍເດ້ ຍາກ. ມື້ນີ້ກໍມີແຕ່ຣີວິວອັນນີ້ແຫຼະ ຂະໜາດການເຕີບໂຕ ແລະ ລາຄາຂອງລູກກົບ ເພາະວ່າມັນມີຫຼາຍຄົນ ຫຼາຍ FC ເນາະ ທີ່ເຂົາຍັງບໍ່ທັນເຫັນເຈົ້າຂອງຟາມຣີວິວເປັນທາງການວ່າຊັ້ນຊະ. ກໍມື້ນີ້ໄດ້ມາຣີວິວເປັນທາງການ. ແຕ່ບໍ່ຕ້ອງຫ່ວງດອກພີ່ນ້ອງ ຄັນຢາກໄດ້ໂຕລະ 1000 ກີບກໍຍັງມີຫຼາຍ ເຮົາຜະລິດມາອ່າງໃຫຍ່ ຜະລິດມາຕະຫຼອດ ຜະລິດມາເລື້ອຍໆ. ປີກາຍນີ້ເຮົາກຳລັງເລີ່ມຕົ້ນ ກໍ່ສ້າງແລ້ວ ກໍ່ສ້າງກໍບໍ່ໄດ້ດົນ ເຮົານຳເຂົ້າພໍ່ແມ່ພັນລູກ ພໍ່ແມ່ພັນກົບນີ້ຍັງຊັກຊ້າ ກໍເລີຍວ່າປີກາຍນີ້ເຮົາບໍ່ທັນໄດ້ເປີດການຂາຍເປັນທາງການອີ່ຫຼີຫຼໍ. ແຕ່ວ່າປີນີ້ນີ້ ເຮົາມີພໍ່ແມ່ພັນກົບຫຼາຍ 100 ປາຍຄູ່ ເຮົາຜະລິດມາເລື້ອຍໆ ພີ່ນ້ອງ ຜະລິດເພື່ອບ້ານເຮົານີ້ແຫຼະ ຢາກໃຫ້ບ້ານເຮົານີ້ໃຊ້ຜະລິດຕະພັນຂອງບ້ານເຮົາ. ເຮົານຳເຂົ້າພໍ່ແມ່ພັນນີ້ຈາກວຽງ ມາແຕ່ວຽງຈັນພຸ້ນແຫຼະ. ຢາກມາພັດທະນາບ້ານເມືອງເຮົານີ້ແຫຼະພີ່ນ້ອງ ລາຄາຖືກແຖມຫຼາຍ ເຮົາຜະລິດມາເລື້ອຍໆ ຈະຜະລິດຈົນຮອດພຸ້ນແຫຼະ ຮອດເດືອນກັນຍາພຸ້ນແຫຼະພີ່ນ້ອງ. ຈະຜະລິດໃຫ້ພີ່ນ້ອງຈົນຮອດເດືອນກັນຍາພຸ້ນແຫຼະ ເດືອນ 9 ພຸ້ນແຫຼະ ເຮົາຈະມີລູກກົບຂາຍໄປເລື້ອຍໆ ພີ່ນ້ອງ. ລ້ຽງກົບນີ້ມັນກະດີພີ່ນ້ອງເອີຍ ມັນກະໃຫຍ່ໄວ ຕາມປະສົບການທີ່ເຮົາລ້ຽງມາ 2 ປີ ແລ້ວກະສຶກສາທາງຢູທູບ ເຟສບຸກ ຫຼາຍໆແຫຼ່ງຄວາມຮູ້ທີ່ຂ້າພະເຈົ້າໄດ້ສຶກສາກະຫຼາຍໆຢູ່. ກະລ້ຽງກົບນີ້ຖືວ່າໃຫຍ່ໄວ 2 ເດືອນໄດ້ກິນແຫຼະ ຄືໂຕ 1500 ນີ້ພີ່ນ້ອງ ເຮົາລ້ຽງໄປກະໝົດເດືອນ 7 ນີ້ ເດືອນ 8 ນີ້ ໝົດເດືອນ 8 ເດືອນ 9 ໄດ້ກິນແຫຼະພີ່ນ້ອງ. ເດືອນ 9 ກະພຸ້ນແຫຼະ ສ່ຳນີ້ ສ່ຳ 4 ນິ້ວນີ້ ສ່ຳນີ້ ສ່ຳນີ້ ອີງຕາມເຮົາໃຫ້ອາຫານ. ແຕ່ວິທີການລ້ຽງກໍບໍ່ໄດ້ຍາກ ບໍ່ໄດ້ຊັບຊ້ອນຫຍັງຫຼວງຫຼາຍພີ່ນ້ອງເອີຍ. ຄັນວ່າແຍງເຮົາອັນດຽວນີ້ສຳຄັນ ຄັນວ່າໃຫ້ມັນມີອັດຕາລອດສູງນີ້ ກໍຄືວ່າເຮົາໃຫ້ອາຫານໃຫ້ມັນເຖິງ ບໍ່ໃຫ້ມັນຂາດອາຫານ. ຄືເຂົາວ່າກົບມັນກິນກັນນີ້ ສ່ວນຫຼາຍມັນກິນກັນຍ້ອນມັນຂາດອາຫານພີ່ນ້ອງ ອາຫານເຮົາບໍ່ເຖິງ. ແຕ່ວ່າດີແທ້ນີ້ເຮົາມີສອງລັອກ ຫຼືວ່າມີສອງອ່າງ ຫຼືວ່າມີສອງແຍງຫຍັງກໍໂອເຄພີ່ນ້ອງ. ແຕ່ວ່າໂຕໃດມັນໃຫຍ່ກວ່າໝູ່ ຫຼືວ່າມັນດື້ກວ່າໝູ່ນີ້ກໍຄັດອອກມັນພີ່ນ້ອງ ຄັດອອກ ພໍກິນກໍກິນກັນ ກິນມັນເລີຍແຫຼະພີ່ນ້ອງເອີຍ ເຮັດປີ້ງເຮັດແຈ່ວໄປຊັ້ນແຫຼະ. ອັນນັ້ນຄືການລ້ຽງກໍບໍ່ໄດ້ຊັບຊ້ອນ ບໍ່ໄດ້ຍາກ. ຄືລູກກົບນຳເຮົານີ້ ມັດໄດ້ເກນມາດຕະຖານໝົດພີ່ນ້ອງເອີຍ. ໂຕ 1000 ກໍແຂງແຮງດີເດ້ ແຕ່ເຮົາວາງຢານີ້ເກນທຳມະດາ ແຕ່ຄວາມຈິງມັນໄດ້ມາດຕະຖານໝົດ ມັນໃຫຍ່ໝົດ ມັນແຂງແຮງໝົດພີ່ນ້ອງ. ເຮົາເລືອກໂຕມັນແຂງແຮງ ເຮົາໄດ້ບອກອ້າຍນ້ອງຄັດເລືອກໂຕງາມໆ ໂຕແຂງແຮງ ໂຕແຂງແຮງໝົດ. ເວລາລູກຄ້າແຕ່ລະຄົນສັ່ງ ເຮົາເນັ້ນຄຸນນະພາບຫຼາຍພີ່ນ້ອງ ສຳລັບຟາມເຮົາເນັ້ນຄຸນນະພາບຫຼາຍ. ກະມື້ນີ້ບໍ່ມີອໍເດີຕອນເຊົ້າ ກໍເລີຍວ່າເຮົາໄດ້ມາຣີວິວເປັນຄລິບໃຫ້ພີ່ນ້ອງເບິ່ງ. ນີ້ຄືເຮົາຊິພາພີ່ນ້ອງເບິ່ງ ອັນນັ້ນ ການຄັດແຍກລູກກົບເດີ. ອັນນີ້ໂຕລະ 1000 ກີບພີ່ນ້ອງ. ແຕ່ວ່າໂຕໃດໃຫຍ່ເກີນຂະໜາດກໍຄັດອອກ ໄປຫ້ອງທີ່ໂຕ 1500 ພີ່ນ້ອງ. ອັນນີ້ກໍເປັນຫ້ອງ 1500 ພີ່ນ້ອງ. ມັນມີໂຕໃຫຍ່ກໍໃຫຍ່ຫຼາຍເລີຍ. ອີກ 10 ກວ່າວັນນີ້ຊິໄດ້ອັບຂຶ້ນເປັນໂຕ 2000 ປະມານວັນທີ 20 ປາຍເດືອນ 6 ພຸ້ນແຫຼະ ຫຼືວ່າໝົດເດືອນ 6 ນີ້ແຫຼະພີ່ນ້ອງ ຈະຊິໄດ້ເປັນໂຕ 2000 ອັດຕາລອດສູງ ຂະໜາດໃຫຍ່ ເປັນຈັ່ງຊັ້ນ. ແລ້ວກໍເຮົາຜະລິດມາເລື້ອຍໆ ພີ່ນ້ອງ ເຮົາຜະລິດມາເລື້ອຍໆ ຜະລິດເພື່ອພີ່ນ້ອງນີ້ແຫຼະ ເພື່ອຢາກໃຫ້ທຸກຄົນບ້ານເຮົາເຂົ້າໃຈ ຢາກໃຫ້ທຸກຄົນບ້ານເຮົານີ້ສະໜັບສະໜູນກັນພີ່ນ້ອງ. ເຮົາຜະລິດມາເພື່ອບ້ານເມືອງເຮົານີ້ແຫຼະ. ພີ່ນ້ອງຢາກໄດ້ລູກກົບເດືອນໃດ ເດືອນ 7 ເດືອນ 8 ເດືອນ 9 ກໍມີຕະຫຼອດຢູ່ ຈົນຮອດເດືອນ 9. ຄາດຄະເນວ່າປີ 2026 ນີ້ຈົນຮອດເດືອນ 9 ພີ່ນ້ອງ. ເພາະເດືອນ 9 ກະເດືອນ 10 ເດືອນ 11 ກະອາກາດໜາວແຫຼະ ເຮົາເພາະມັນບໍ່ຄ່ອຍຕິດພີ່ນ້ອງ ແຕ່ວ່າມີບາງແຫຼ່ງຄວາມຮູ້ເຂົາສາມາດເພາະໄດ້ເດືອນ 12 ອາກາດໜາວເຂົາກໍເພາະໄດ້ ແຕ່ວ່າທາງເຮົານີ້ຍັງບໍ່ທັນໄດ້ລອງ ແຕ່ໃນອະນາຄົດອາດຈະລອງ ອາດຈະສຶກສາຄວາມຮູ້ເພີ່ມເຕີມ ສຶກສາແຫຼ່ງຄວາມຮູ້ເພີ່ມເຕີມ ອາດຈະເຮັດລົງມືຕົວຈິງອີກຫຼາຍຂຶ້ນພີ່ນ້ອງ. ແຕ່ສຳລັບອັນນີ້ກໍເລີ່ມປີທີສອງ ເຮົາຍັງບໍ່ທັນໄດ້ລອງເດືອນ 12 ອາດຈະເປັນປີໜ້າປີເນີພຸ້ນແຫຼະ ອາດຍັງຊິລອງ ແລ້ວກໍເຮົາເບິ່ງຊ່ອງທາງການຕະຫຼາດ ຄືບ້ານເມືອງເຮົາສະໜັບສະໜູນເຮົາ ມີຕະຫຼາດຕ້ອງການ ມີຄວາມຕ້ອງການເນາະ ເດືອນໃດເຮົາກໍຊິແອບຜະລິດໄດ້ ເດືອນໃດເຮົາຊິຜະລິດໄດ້ ເພາະວ່າທຸລະກິດນີ້ມັນຕ້ອງອາໄສຕະຫຼາດ. ອັນເປັນຫຍັງຄືວ່າບາງຄົນວ່າເຮົານີ້ແຖມຫຼາຍເນາະ ອາດຈະມີບາງທ່ານບາງຫຍັງເຂົາວ່າເຮົາ ເພາະວ່າເຮົາຍັງບໍ່ທັນມີຕະຫຼາດ ເຮົາຍັງບໍ່ທັນມີລູກຄ້າແໜ້ນວ່າຊັ້ນຊະ ເຮົາຕ້ອງເອົາໃຈຕະຫຼາດ ເອົາໃຈລູກຄ້າ ເອົາແຖມຫຼາຍແລ້ວກໍໄປສົ່ງພ້ອມ ຄືເມືອງສາມັກຄີໄຊເຮົານີ້ຢູ່ໃກ້ໆນີ້ 200 ໂຕກໍໄປສົ່ງເລີຍ ແຕ່ວ່າຕ່າງເມືອງນີ້ປະມານ 300 ແລ້ວຈຶ່ງສົ່ງໄດ້ ເພາະວ່ານ້ຳມັນລົດເຮົາເດ້ ໄປຮອດໄຊເສດຖາລະດັບ 60-70 ພັນແຫຼະ ນ້ຳມັນຈຶ່ງໄປກັບໄດ້ເນາະພີ່ນ້ອງເນາະ. ໄປຮອດສະໜາມໄຊຄືກັນ ກໍສົ່ງ 300 ໂຕ ເຮົາກໍແຖມ 30 ໂຕ ແລ້ວກໍນ້ຳມັນລົດເຮົາໝົດ 70 ພັນ ສົມມຸດວ່າ ກໍບໍ່ໄດ້ຫຍັງພີ່ນ້ອງເອີຍ ບໍ່ມີກຳໄລເລີຍລະ ຄັນຊິເວົ້າ. ແຕ່ກໍເຮັດໄປ ເພາະວ່າເຮົາເພື່ອລູກຄ້າເນາະ. ແຕ່ດີແທ້ນີ້ອອກຕ່າງເມືອງນີ້ ເຮົາຢາກອອກໄປພ້ອມດຽວປະມານສອງອໍເດີ ສາມອໍເດີພີ່ນ້ອງ ຫັ້ນແຫຼະ ຈຶ່ງໂພສທຸກວັນທຸກວັນ ເພື່ອມີເຈົ້າອໍເດີເຂົ້າ ເຮົາໄປແລ້ວມັນໄດ້ສາມເຈົ້າສີ່ເຈົ້າ ມັນກໍໂອເຄພີ່ນ້ອງ ມັນກໍຄຸ້ມນ້ຳມັນລົດເຮົາ. ຄືເລີ່ມຕົ້ນທຸລະກິດນີ້ກໍຊັບຊ້ອນຫັ້ນແຫຼະ ແຕ່ວ່າໃຊ້ຄວາມພະຍາຍາມ ໃຊ້ຄວາມອົດທົນ ເພາະໃຈເຮົາມັກ ໃຈເຮົາຮັກ ເຮົາຕັ້ງໃຈເຮັດເພື່ອສັງຄົມພີ່ນ້ອງ. ຂອບໃຈຫຼາຍໆເດີ ທ່ານຜູ້ຊົມທັງຫຼາຍເດີ ມີຫຍັງກໍຊັບພອດສະໜັບສະໜູນແດ່ເດີພີ່ນ້ອງ. ບ້ານສວນກະເສດອັດຕະແດນເນາະພີ່ນ້ອງ. ຟາມກະເສດຢູ່ແຂວງອັດຕະປືເຮົານີ້ແຫຼະພີ່ນ້ອງ ຢູ່ບ້ານລະຍາວ ເມືອງສາມັກຄີໄຊ ແຂວງອັດຕະປືນີ້ແຫຼະ. ກະຄົນບ້ານເຮົານີ້ແຫຼະ ເຮົາໄປສຶກສາແຫຼ່ງຄວາມຮູ້ຈາກຕ່າງແຂວງຫຼາຍໆ ແລ້ວກະໄປຫຼາຍໆບ່ອນ ແລະ ທາງຢູທູບ ເຟສບຸກ ຫຼາຍໆຢ່າງ ເຮົາຕັ້ງໃຈມາສ້າງກິດຈະການນີ້ເພື່ອສັງຄົມບ້ານເຮົາ ເພື່ອຢາກໃຫ້ຄົນບ້ານເຮົານີ້ໃຊ້ຜະລິດຕະພັນບ້ານເຮົາຫັ້ນນະ ຢາກໃຫ້ສົ່ງເສີມກັນ. ບາງທີໃນມື້ໜ້າ ໃນອະນາຄົດ ເຮົາປະສົບຄວາມສຳເລັດ ຫຼືວ່າເຮົາພໍໄດ້ພໍມີ ເຮົາກະຍັງຊິໄດ້ສົ່ງເສີມປະກອບສ່ວນເສດຖະກິດບ້ານເມືອງກະຫຼາຍໆຊ່ອງທາງພີ່ນ້ອງເອີຍ. ຂອບໃຈຫຼາຍໆເດີ ທຸກຄົນທີ່ໄດ້ຮັບຊົມຄລິບນີ້ເດີ ຖືວ່າຣີວິວລາຄາລູກກົບ ອັບເດດລູກກົບໃນມື້ນີ້ກະຊິມີແຕ່ສ່ຳນັ້ນເນາະພີ່ນ້ອງເນາະ. ກະຕໍ່ໄປກະຖ້າລາຄາຂຶ້ນ ຫຼືວ່າມີການປ່ຽນແປງອີກ ຈະຊິອັບເດດເປັນຄລິບອີກ ດົນໆເທື່ອໜຶ່ງຈະລົງເປັນຄລິບພີ່ນ້ອງ ສ່ວນຫຼາຍກະລົງເປັນໂພສທົ່ວໄປນີ້ເນາະພີ່ນ້ອງ. ຂອບໃຈຫຼາຍໆເດີ ສະບາຍດີ.